ທ່ານຜູ້ຊົມ, ພັດທະນາສັງຄົມອາທິດນີ້ ຈະພາທ່ານໄປຮູ້ຈັກກັບໂຮງຮຽນແຫ່ງໜຶ່ງ ທີ່ມີການສິດສອນວັດທະນະທຳການຕັກບາດໃຫ້ແກ່ນັກຮຽນອະນຸບານ, ເຊິ່ງມີການຈຳລອງໃຫ້ຫຼານນ້ອຍບວດເປັນຈົວ ແລະ ມີການຕັກບາດເໝືອນກັບຂອງຈິງ. ໃນນັ້ນມີທັງເດັກນ້ອຍລາວ ແລະ ຕ່າງປະເທດ, ເຊິ່ງເປັນການປູກຈິດສຳນຶກໃຫ້ຫຼານນ້ອຍຮູ້ຮັກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ໂຮງຮຽນອະນຸບານວັດທະນາມົງແຕໂຊລີ ທີ່ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນໂຮງຮຽນທີ່ພິເສດ ແລະ ແຕກຕ່າງຈາກໂຮງຮຽນອື່ນ ເນື່ອງຈາກໂຮງຮຽນໄດ້ມີການສິດສອນວັດທະນະທຳການຕັກບາດ ເຊິ່ງເປັນຮີດຄອງວັດທະນະທຳອັນດີງາມຂອງຊາດໃຫ້ກັບຫຼານນ້ອຍ ໂດຍມີການສາທິດໃຫ້ນັກຮຽນບວດເປັນຈົວນ້ອຍ ແລະ ໃຫ້ນັກຮຽນຄົນອື່ນໆເປັນຜູ້ຕັກບາດ ໂດຍໃສ່ຊຸດປະຈຳຊາດຂອງລາວໃຫ້ເໝືອນກັບຂອງຈິງທັງໝົດ. ທ່ານນາງ ຟອງສະໝຸດ ສີຖະໜົນໄຊ ອຳນວຍການໂຮງຮຽນດັ່ງກ່າວ ໄດ້ກ່າວວ່າ ແນວຄວາມຄິດທີ່ນຳເອົາການຮຽນແບບນີ້ມາສິດສອນໃຫ້ນັກຮຽນ ກໍຍ້ອນຢາກໃຫ້ຫຼານນ້ອຍເຂົ້າໃຈວັດທະນະທຳການນຸ່ງຖືທີ່ຈົບງາມຂອງຄົນລາວ, ເຮັດໃຫ້ເຂົາເຈົ້າມີສິນທຳປະຈຳໃຈ, ຮູ້ເຄົາລົບຂະໜົບທຳນຽມ ແລະ ຮີດຄອງປະເພນີອັນດີງາມຂອງຊາດ ແລະ ຮັກບ້ານເກີດເມືອງນອນຂອງຕົນ. ການທີ່ໂຮງຮຽນຂອງພວກເຮົານຳເອົາຫົວຂໍ້ງານບຸນອອກພັນສາມາສອນໃຫ້ແກ່ຫຼານນ້ອຍກ່ອນໄວຮຽນ ກໍຄືອະນຸບານ ເພື່ອເປັນການປູກຈິດສຳນຶກ ແລະ ແນວຄວາມຄິດ ຄວາມເຂົ້າໃຈໃຫ້ເຂົາເຈົ້າໃນດ້ານວັດທະນະທຳ, ການນຸ່ງຖື, ການຂະໜົບທຳນຽມ, ຮີດຄອງປະເພນີອັນດີງາມຂອງລາວ ແລະ ຮັກບ້ານເກີດເມືອງນອນ, ດັ່ງທີ່ບັນດາຄູອາຈານພວກເຮົາໄດ້ນຳເອົາກິດຈະກຳການຕັກບາດໃນຫົວຂໍ້ບຸນອອກພັນສານີ້ ແມ່ນເຮົາເນັ້ນໜັກປະຕິບັດຕົວຈິງ ໃຫ້ຫຼານນ້ອຍໄດ້ມີບົດບາດສົມມຸດ ແລະ ກະໄດ້ຫຼິ້ນເພື່ອຮຽນ, ຮຽນເພື່ອຫຼິ້ນ, ສອນໃຫ້ຫຼານນ້ອຍຮູ້ ແລະ ມີຄວາມສາມາດ ເຊັ່ນວ່າ ກ້າສະແດງອອກໃນການມາສວມບົດບາດສົມມຸດເປັນພໍ່ອອກ ແລະ ແມ່ອອກໃສ່ບາດ. ນອກຈາກວັດທະນະທຳລາວແລ້ວ, ໂຮງຮຽນຂອງພວກເຮົາຍັງໄດ້ສອນກ່ຽວກັບວັດທະນະທຳຂອງຊາດອື່ນອີກດ້ວຍ. ການສອນວັດທະນະທຳການຕັກບາດໃຫ້ຫຼານນ້ອຍ ແມ່ນທາງໂຮງຮຽນຈະຈັດຂຶ້ນໃນໄລຍະທີ່ມີງານບຸນສຳຄັນຕ່າງໆທາງປະເພນີ ເຊັ່ນ ບຸນອອກພັນສາ ແລະ ບຸນທາດຫຼວງ. ນອກຈາກນີ້, ສິ່ງທີ່ພິເສດອີກຢ່າງໜຶ່ງໃນຫຼັກສູດການຮຽນການສອນຂອງໂຮງຮຽນແຫ່ງນີ້ ແມ່ນໄດ້ນຳເອົາຫຼັກສູດມາເຣຍ ມົງແຕໂຊຣິ ມາສອນໃຫ້ນັກຮຽນ, ເຊິ່ງເປັນລະບົບການສອນທີ່ນຳໃຊ້ອຸປະກອນຕົວຈິງ ເພື່ອເຮັດໃຫ້ເດັກມີການພັດທະນາທັກສະ ໂດຍຜ່ານການຮຽນຮູ້ຈາກອຸປະກອນມົງແຕໂຊຣິ ເຊິ່ງຈະເຮັດໃຫ້ເດັກມີຈິນຕະນາການ, ກ້າຄິດ, ກ້າສະແດງອອກ ແລະ ມີຄວາມຄິດສ້າງສັນ. ການທີ່ເດັກໄດ້ສຳຜັດ ແລະ ຈັບບາຍອຸປະກອນຕົວຈິງ ທຸກໆກິດຈະກຳ, ທຸກໆຫົວໜ່ວຍການສອນ, ພ້ອມທັງເຄື່ອງວັດຖຸປະຈັກຕາ ແລະ ສື່ການສອນອື່ນໆທີ່ເຮົາມີໃນຫ້ອງຮຽນມົງແຕໂຊຣີ ທີ່ໄດ້ຈັດແບ່ງພື້ນທີ່ອອກເປັນຫຼາຍໆມຸມຮຽນ ຢ່າງທີ່ມີຄວາມສອດຄ່ອງກັນ ເຊັ່ນວ່າ ມຸມຮຽນຮູ້ຊີວິດປະຈຳວັນ, ມຸມຮຽນຮູ້ການສຳຜັດ, ມຸມຮຽນຮູ້ຄະນິດສາດ, ພາສາອັງກິດ, ພາສາລາວ ແລະ ສິລະປະດົນຕີ, ພູມສາດ, ວິທະຍາສາດ. ສິ່ງເຫຼົ່ານີ້ຂ້າພະເຈົ້າຄິດວ່າເປັນຈຸດເດັ່ນທີ່ພິເສດ ແລະ ແຕກຕ່າງຈາກໂຮງຮຽນອື່ນ. ໂຮງຮຽນແຫ່ງນີ້ຍັງເນັ້ນການສອນພາສາອັງກິດເປັນຫຼັກ, ດັ່ງນັ້ນ ຄູອາຈານ ແລະ ນັກຮຽນທຸກຄົນຈະເວົ້າແຕ່ພາສາອັງກິດ ແລະ ເດັກນ້ອຍແຕ່ລະຄົນກໍເວົ້າໄດ້ດີ, ມີຄວາມຮູ້, ຄວາມສາມາດທີ່ເກັ່ງ. ໂຮງຮຽນແຫ່ງນີ້ເປີດມາໄດ້ 7 ປີແລ້ວ. ປັດຈຸບັນມີນັກຮຽນ 50 ຄົນ, ຄູຕ່າງປະເທດສາມຄົນ ແລະ ຄູລາວສາມຄົນ. ສຳລັບຄ່າຮຽນເທີມໜຶ່ງແມ່ນ 800 ໂດລາ ຫຼື ປະມານ 6 ລ້ານກວ່າກີບ. ທ່ານຜູ້ຊົມ, ໂຮງຮຽນວັດທະນາມົງແຕໂຊຣິ ເປັນໂຮງຮຽນໜຶ່ງທີ່ມີຄຸນນະພາບທາງດ້ານການຮຽນການສອນທີ່ທຽບເທົ່າກັບສາກົນ ແລະ ສິ່ງທີ່ພິເສດທີ່ແຕກຕ່າງຈາກໂຮງຮຽນອື່ນ ແມ່ນມີການສອນວັດທະນະທຳການຕັກບາດໃຫ້ແກ່ນັກຮຽນ, ເຊິ່ງເຮັດໃຫ້ເຂົາເຈົ້າຮູ້ຮັກວັດທະນະທຳ, ມີສິນທຳປະຈຳໃຈ ແລະ ຈະກາຍເປັນຜູ້ໃຫຍ່ທີ່ດີໃນວັນຂ້າງໜ້າ.